ໄປຕໍ່ທີ່ຄະນະເສດຖະສາດ ແລະ ບໍລິຫານທຸລະກິດເນາະ ຂອງມະຫາວິທະຍາໄລແຫ່ງຊາດ ໄດ້ເປີດງານຕະຫຼາດນັດນັກສຶກສາຄັ້ງທີ 17 ຢ່າງເປັນທາງການ ເພື່ອເປັນການສ້າງກິດຈະກຳຝຶກທັກສະຜູ້ປະກອບການຮຸ່ນໃໝ່. ໃນຕອນເຊົ້າວັນທີ 22 ທັນວາ 2025 ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໄດ້ເປີດງານຕະຫຼາດນັດນັກສຶກສາຄະນະເສດຖະສາດ ແລະ ບໍລິຫານທຸລະກິດ ປະຈຳປີ 2025 ຄັ້ງທີ 17 ເພື່ອສ້າງໂອກາດໃຫ້ນັກສຶກສາໄດ້ນຳໃຊ້ຄວາມຮູ້ທິດສະດີຈາກຫ້ອງຮຽນມາປະຕິບັດຕົວຈິງໃນໂລກທຸລະກິດ, ເນັ້ນການສ້າງອາຊີບ ແລະ ການເປັນຜູ້ປະກອບການທີ່ທັນສະໄໝ. ໂດຍມີສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຮອງສາດສະດາຈານປະລິນຍາເອກ ບຸນທອນ ສຸຂະວົງ ຮອງຫົວໜ້າຄະນະວິຊາ ຄະນະເສດຖະສາດ ແລະ ບໍລິຫານທຸລະກິດ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ງານໃນປີນີ້ມີການວາງສະແດງສິນຄ້າຫຼາຍກວ່າ 37 ຫົວໜ່ວຍທຸລະກິດຈຳລອງ ທີ່ມີຫົວຄິດປະດິດສ້າງຂອງຄູອາຈານ ແລະ ນັກສຶກສາຄະນະເສດຖະສາດ ແລະ ບໍລິຫານທຸລະກິດ, ເຊິ່ງມີຜະລິດຕະພັນປະເພດອາຫານ, ເຄື່ອງດື່ມ, ສິນຄ້າຜະລິດດ້ວຍມື ແລະ ອື່ນໆ. ຈຸດປະສົງໃນການຈັດງານກໍແມ່ນເພື່ອເຮັດໃຫ້ນັກສຶກສາໄດ້ມີໂອກາດໄດ້ ຫຼັງຈາກຮຽນທິດສະດີແລ້ວນະ ມີໂອກາດໄດ້ປະຕິບັດຕົວຈິງເນາະ ໃນການຂາຍສິນຄ້າເນາະ ເປັນຜູ້ປະກອບການ ທົດລອງເປັນຜູ້ປະກອບການຕົວຈິງ. ສະນັ້ນງານຂອງພວກເຮົານີ້ຈະຈັດຢູ່ 5 ມື້ ຕັ້ງແຕ່ມື້ນີ້ຈົນຮອດວັນສຸກເນາະ. ສະນັ້ນວັນສຸກແລ້ວເຮົາຈະສະຫຼຸບເນາະວ່າແມ່ນຮ້ານໃດຈະມີເປັນຮ້ານດີເດັ່ນ ເປັນຮ້ານທີ່ຂາຍດີ ບໍລິການດີ ມີຫົວຄິດປະດິດສ້າງເນາະ ໃນເລື່ອງຂອງການຕະຫຼາດ ການເຮັດບັນຊີ ການບໍລິຫານບຸກຄະລາກອນ ຈະໄດ້ເປັນຄະແນນ ແລະກະປະເມີນ ປະກາດຮ້ານດີເດັ່ນຢູ່ໃນວັນສຸກ. ງານຕະຫຼາດນັດຄັ້ງນີ້ບໍ່ພຽງແຕ່ແມ່ນການຊື້ຂາຍ, ຫາກແມ່ນເວທີແຫ່ງການຮຽນຮູ້ທີ່ສຳຄັນທີ່ສຸດ ເພື່ອຝຶກທັກສະໃຫ້ນັກສຶກສາມີຄວາມພ້ອມ ເພື່ອກ້າວໄປສູ່ການເປັນມືອາຊີບຢ່າງມີຄຸນນະພາບ. ມີຄວາມຕື່ນເຕັ້ນ ແລ້ວກະປະສົບການຄວາມຮູ້ທີ່ວ່າເປັນງານທີ່ແບບວ່າເປັນບູດຂອງຄະນະຈັດ ແລ້ວທຸກໆຄະນະຢູ່ໃນ ມຊ ນີ້ໄດ້ມາຮ່ວມກິດຈະກຳນຳໝົດທຸກຄະນະເລີຍ. ໂດຍຄວາມຮູ້ກໍຄືໄດ້ຮູ້ປະສົບການຫຼາຍຢ່າງ, ໄດ້ຮູ້ປະສົບການເພີ່ມຂຶ້ນ ແລ້ວໄດ້ສ້າງກິດຈະກຳ ແມ່ນ ຮູ້ວິທີການຂາຍ, ຮູ້ການເວົ້າ, ການລົມ, ການຈາ ແລ້ວກໍໄດ້ຮູ້ໝູ່ເພື່ອນຫຼາຍໆຄົນອີກ. ງານດັ່ງກ່າວຈະຈັດໄປຮອດວັນທີ 26 ທັນວາ 2025 ເວລາ 8 ໂມງ 30 ຫາ 17 ໂມງ 00 ທີ່ເດີ່ນຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ.